ສະບາຍດີ, ມື້ນີ້ຊິມາເລົ່າເລື່ອງເນາະ, ເລື່ອງຄົນສະໄໝກ່ອນນະ. ເລື່ອງນີ້ເປັນເລື່ອງທີ່ແບບວ່າລຸງດຳນະ ລາວເປັນຄົນເລົ່າໃຫ້ຟັງເນາະ, ເພາະວ່າສະໄໝແຕ່ກ່ອນຫັ້ນນະ, ສະໄໝລາວເປັນບ່າວຫັ້ນ ລາວໄດ້ໄປຜະຈົນໄພຫຼາຍຢ່າງຫຼາຍແນວ. ມື້ນີ້ກໍເລີຍມີເລື່ອງກ່ຽວກັບລຸງດຳນະ ມາເລົ່າສູ່ຟັງເນາະ. ເພາະວ່າຄືລາວເວົ້າສູ່ຟັງນະ, ສະໄໝກ່ອນຫັ້ນນະ ບ້ານເມືອງຫັ້ນມັນແບບວ່າຍັງບໍ່ທັນຈະເລີນເນາະ, ສ່ວນໃຫຍ່ກະແຖວບ້ານນອກບ້ານນານີ້ບໍ່ໄດ້ມີໄຟມີຫຍັງດອກ, ນ້ຳໄຟນີ້ຢາກວ່າບໍ່ມີເລີຍແຫຼະ. ສ່ວນໃຫຍ່ໃຊ້ໄຟກະບອງ ຫຼືວ່າຕະກຽງເນາະ, ລາວເວົ້າສູ່ຟັງນະ ສະໄໝລາວເປັນບ່າວ. ຕອນນັ້ນທີ່ລາວເວົ້າຫັ້ນ ລາວກໍອາຍຸຊິຢູ່ປະມານ 17 18 ນີ້ແຫຼະລາວວ່າ, ເພາະວ່າລາວກໍບອກວ່າລາວຫັ້ນກຳລັງເປັນບ່າວຂຶ້ນໃໝ່ວ່າຊັ້ນ ສະໄໝນັ້ນເນາະ. ເພາະວ່າສະໄໝນັ້ນການເຂົ້າປ່າຫາແນວຢູ່ແນວກິນນີ້ມັນເປັນເລື່ອງປົກກະຕິວ່າຊັ້ນຊະ. ຄ້າຍໆແບບວ່າລາວເວົ້າສູ່ຟັງຫັ້ນວ່າ ຕອນລາວເປັນບ່າວຫັ້ນ ເລື່ອງເຂົ້າປ່ານີ້ຈົນແບບຈົນຊິນເລີຍວ່າຊັ້ນຊະ, ຈົນບໍ່ມີຫຍັງແບບວ່າຊິໄປຢ້ານຫັ້ນນະ. ລາວເວົ້າສູ່ຟັງ ຊ່ວງນັ້ນມັນຊິເປັນຊ່ວງປະມານແບບວ່າເຂົາເຈົ້າແບບກ່ຽວເຂົ້າແລ້ວນີ້ແຫຼະ, ມັນຊິຢູ່ປະມານເດືອນ 3 ນີ້ແຫຼະ, ເດືອນ 2 ເດືອນ 3 ວ່າຊັ້ນຊະ. ມັນກໍຊິເປັນແບບວ່າຍາມໜາວຫັ້ນນະ ລາວວ່ານະ. ເພາະວ່າຕອນນັ້ນລາວເວົ້າວ່າໝູ່ລາວຫັ້ນຊວນກັນໄປເຂົ້າປ່ານີ້ແຫຼະ. ໂດຍແບບວ່າຜູ້ທີ່ຫຼັກໆນີ້ແມ່ນລຸງດຳເນາະ, ລາວເປັນຄົນຢູ່ໃນເຫດການຫັ້ນນະ. ເພາະວ່າຊ່ວງນັ້ນມັນເປັນຊ່ວງຍາມໜາວ ແລ້ວກໍເປັນຊ່ວງແບບບັນຊິນບັນຫຍັງແດ່ຫັ້ນນະ, ຄົນເຖົ້າຫັ້ນແບບບໍ່ຢາກໃຫ້ເຂົ້າປ່າ, ແຕ່ໝູ່ລາວຫັ້ນຊວນໄປ ຊວນໄປ ຮູ້ສຶກວ່າລາວວ່າກໍຊິແມ່ນໄປຫາຢູ່ຫາກິນນີ້ແຫຼະ, ຄ້າຍໆໄປຍິງນົກຍິງໜູຢູ່ປ່ານີ້ແຫຼະ. ເພາະວ່າຫຼັກໆຫັ້ນໝູ່ລາວຫັ້ນຊວນໄປນອນປ່າວ່າຊັ້ນຊະ. ໄປຕອນນັ້ນມີຢູ່ສາມຄົນເນາະ ລາວວ່າເນາະ, ແລ້ວກໍມີໝູ່ລາວຫັ້ນຊື່ ຜູ້ໜຶ່ງຫັ້ນຊື່ອ້າຍຄຳສີເນາະ, ແລະອີກຜູ້ທີສາມຫັ້ນແມ່ນຊື່ອ້າຍລຳວ່າຊັ້ນຊະ ລາວວ່າ, ເພາະວ່າຜູ້ນັ້ນເປັນລຸ້ນອ້າຍລາວວ່າຊັ້ນຊະ. ບັດນີ້ລາວກໍເຂົ້າໄປແຫຼະເນາະ, ເຂົ້າໄປ ພາກັນໄປປ່າວ່າຊັ້ນ, ໄປຫາແນວຢູ່ແນວກິນນີ້ແຫຼະ. ມັນຊິມີຜູ້ໜຶ່ງຊື່ສີເນາະ ແລະຜູ້ໜຶ່ງຊື່ດຳ, ໂຕລາວເອງຊື່ດຳ, ແລ້ວກໍອີກຜູ້ໜຶ່ງຫັ້ນຊື່ສັກ, ສາມຄົນນີ້ແຫຼະ ພາກັນໄປເນາະ. ບັດນີ້ໄປແລ້ວ ໄປເລາະປ່າເລາະດົງວ່າຊັ້ນຊະ. ໄປທຳອິດກະ ມັນກະບໍ່ໄດ້ແປກດອກລາວວ່າ, ເພາະວ່າມັນກະຍັງບໍ່ທັນເດີນເຂົ້າປ່າ ບໍ່ທັນຍ່າງໄປເດິກຫັ້ນນະ. ລາວເວົ້າກະປົກກະຕິ ກະມີສຽງນົກສຽງໜູໄປ, ໄດ້ນົກແດ່ກະ ຊ່ວງນັ້ນກະຕອນມັນກະທ່ຽງແດ່ ຫິວເຂົ້າ, ໄດ້ນົກນຳຜູ້ລະໂຕສອງໂຕ ກະພາກັນຈີ່ກິນ, ຈີ່ກິນກະລົມກັນໄປແຫຼະ ຕາມພາສາໄວລຸ້ນວ່າຊັ້ນຊະ. ເພາະປົກກະຕິລາວກະດົນໆຈັ່ງມາຫາກັນເທື່ອໜຶ່ງດອກ, ເພາະວ່າມັນຢູ່ຄົນລະໝູ່ບ້ານ, ອາດຊິເຄີຍຮ່ຳເຄີຍຮຽນນຳກັນນີ້ແຫຼະ, ຮູ້ຈັກກັນຢູ່ ແຕ່ວ່າດົນໆຈັ່ງມາຫາກັນ, ເພາະວ່າສ່ວນໃຫຍ່ກະຄາວຽກຄາງານຫັ້ນນະ, ແລ້ວແຕ່ແຕ່ລະຄົນເນາະ. ເພາະຊ່ວງນັ້ນກະບັງເອີນກະແລ້ວເຂົ້າແລ້ວນ້ຳ ກະເວລາວ່າງຕົງກັນວ່າຊັ້ນຊະ, ລຸງດຳມັນລະເວົ້າ. ບາດນີ້ນັ່ງລົມໄປລົມມາແລ້ວ ບາດນີ້ຄ່ຳເຕີບແລ້ວ ປະມານ 3-4 ໂມງ. ບາດນີ້ຊິເມືອກໍມັນກໍໄກເດ້, ກັບກໍກັບບໍ່ໄດ້ແຫຼະ, ເພາະອີກຢ່າງກໍພາກັນຕັ້ງໃຈຢາກໄປນອນປ່າແດ່. ບາດນີ້ຍ່າງໄປເດ້ ຍ່າງໄປ ຮູ້ສຶກວ່າມິດໆເດ້ ລາວເວົ້ານະ. ຊ່ວງ 3 ໂມງ 4 ໂມງ ຮູ້ສຶກແບບສຽງນົກສຽງໜູລະມິດ. ບາດນີ້ພໍຕົກມາ 5 ໂມງ 5 ໂມງກໍແດດອ່ອນໆແລ້ວ ກໍລົມກັນວ່າ ຈັ່ງໃດນີ້ເຮົາກໍໄດ້ນອນປ່າແລ້ວວ່າຊັ້ນ, ເພາະວ່າເຮົາກັບໄປນີ້ກໍບໍ່ທັນແລ້ວ ເພິ່ນເວົ້ານະ. ບາດນີ້ລຸງດຳກໍເປັນຄົນເວົ້າເນາະ, ສ່ວນລຸງສັກກັບວ່າລຸງສົມສີຫັ້ນກໍ ກໍວ່າເຫັນດີຫັ້ນແຫຼະ, ເພາະວ່າມັນຊິກັບກໍກະເທີນແດ່ ມັນຄ່ຳ, ອີກຢ່າງກໍປົກກະຕິລາວກໍຢາກພາກັນນອນປ່າແດ່ນະ. ຊ່ວງນັ້ນມັນກໍເປັນຊ່ວງວັນສິນແດ່, ແຕ່ວ່າເຖິງວ່າວັນສິນວັນພະກໍບໍ່ໄດ້ມີຜົນດອກ, ເພາະວ່າເຂົາເຈົ້າເປັນໄວລຸ້ນຫັ້ນນະ, ແລ້ວກໍບໍ່ໄດ້ຢ້ານໄດ້ກົວຫຍັງຢູ່ແລ້ວເນາະ. ບັດນີ້ຮອດ 5 ໂມງແລ້ວ ບັດນີ້ກໍພາກັນຫາບ່ອນນອນ. ບັດນີ້ເພິ່ນກໍລົມກັນແຫຼະເນາະວ່າ ຊິນອນຈັ່ງໃດວ່າຊັ້ນ. ພໍດີຍ່າງໄປຍ່າງມາ ບັດນີ້ໄປເຈີບ້ານຮ້າງ ບ້ານຮ້າງ. ຜູ້ໜຶ່ງຫັ້ນວ່າ ລຸງສົມສັກຫັ້ນວ່າຊິນອນວ່າຊັ້ນ. ໂອ້ ບັດນີ້ສອງຄົນນີ້ບໍ່ກ້ານອນວ່າຊັ້ນ ບ້ານຮ້າງນີ້ມັນເປັນຕາຢ້ານ ບາງຄົນກໍຢ້ານເນາະ. ແຕ່ລຸງສົມສັກວ່າ ໂອ້ຍ ນີ້ແຫຼະ ມັນມີບ່ອນຢູ່ບ່ອນນອນວ່າຊັ້ນຊະ ຢ່າງທີ່ໄດ້ ເຖິງວ່າເປັນບ້ານຮ້າງ ມັນກໍມີໄມ້ມີຕອກເດ້ ມີເຮືອນກໍຍັງນອນໄດ້ຢູ່ ເຖິງວ່າເຄື່ອງບ່ອນຢູ່ບ່ອນນອນມັນບໍ່ຄົບ ແຕ່ກໍນອນໄດ້ຢູ່. ລຸງສົມສັກກໍ ໂອ້ຍ ສູຊິໄປໃສກໍໄປ ກູເມື່ອຍແລ້ວ ກູຢາກພັກຜ່ອນວ່າຊັ້ນນະ ຄັນສູບໍ່ນອນ ກູຊິນອນຜູ້ດຽວວ່າຊັ້ນ. ລຸງສົມສັກກໍບໍ່ເວົ້າຫຼາຍໜ້າຫຼາຍຫຼັງ ກໍກຽມເຄື່ອງຂຶ້ນໄປເທິງບ້ານ ກຽມຊິນອນຫັ້ນນະ. ບັດນີ້ສອງສ່ຽວກໍລົມກັນແລ້ວບັດນີ້ ໂອ້ ເຮົາກໍບໍ່ຮູ້ວ່າຊິນອນໃສວ່າຊັ້ນ ໄປເລາະເບິ່ງກ່ອນ ບັດຫາມັນມີບ່ອນນອນ. ພໍດີລຸງຄຳສີຫັ້ນໄປເຫັນ ມັນເປັນຕົ້ນໄມ້ຍົກໃຫຍ່ແຄມທາງ ທາງກໍທາງງົວທາງຄວາຍ ທາງເລາະທາງກວຽນຫັ້ນແຫຼະໄປ ໃກ້ໆກັບໝູ່ບ້ານຫັ້ນແຫຼະ ກໍພໍດີຍ່າງອອກມາໜ້ອຍໜຶ່ງ ກໍນອນ ເພິ່ນວ່າຊິນອນແຫຼະ ກູເມື່ອຍແລ້ວວ່າຊັ້ນ ກູຊິນອນນີ້ແຫຼະ ແລ້ວມັນສະບາຍ ມັນເຢັນດີວ່າຊັ້ນ ຂອງຕົ້ນໄມ້ໃຫຍ່. ເຫຼືອແຕ່ລຸງດຳຫັ້ນນະ ໂອ້ ສູນອນກ່ອນເດີ ກູຊິເລາະຫາບ່ອນນອນກ່ອນ ສູເມື່ອຍສູກໍນອນໂລດວ່າຊັ້ນ. ບັດນີ້ລາວກໍຍ່າງໄປ ຍ່າງໄປໄລຍະໜຶ່ງ ໄປເຫັນເປັນຜີປ່າຊ້າວ່າຊັ້ນຊະ ຜີປ່າຊ້າກັບຜີປ່າຊ້າທົ່ວໄປນີ້ແຫຼະ ມີກອງຟອນແດ່ ມີທາດມີຫຍັງແດ່ໃດ ເລີຍຕັດສິນໃຈວ່າຊິນອນຢູ່ປ່າຊ້າຫັ້ນ. ເພິ່ນກໍເລີຍໄປຮອດປັບ ເພິ່ນກໍເລີຍເວົ້າເລີຍວ່າ ໂອ້ ຂໍພັກຂໍເຊົາເລີຍວ່າຊັ້ນ ລູກມາແຕ່ກວ້າງແຕ່ໄກ ເມື່ອຍຂໍຢູ່ຂໍນອນ. ລາວກໍເວົ້າໄປຕາມພາສາລາວຫັ້ນແຫຼະ ບໍ່ຮູ້ວ່າລາວຄິດຫຍັງຢູ່ ລາວກໍຢ້ານແດ່ ແຕ່ລາວກໍເວົ້າ ເວົ້າໄປ. ບັດນີ້ເມື່ອຍເນາະ ສູ່ຄົນຊິເມື່ອຍວ່າຊັ້ນຊະ ສາມສ່ຽວເມື່ອຍຍ່າງເດ້ ຍ່າງຈົນວ່າເບິດມື້. ບັດນີ້ລຸງດຳກໍເມື່ອຍ ເມື່ອຍກໍເລີຍວ່ານອນເຊືອບຫຼັບໄປ ບໍ່ຮູ້ວ່າຈັກໂມງແລ້ວ ຫຼັບກໍທັງຫຼັບທັງຝັນ ທັງແບບເຄິ່ງຫຼັບເຄິ່ງຕື່ນ. ຄວາມຮູ້ສຶກລາວຫັ້ນຄືແບບ ຄືຢູ່ບ້ານຄົນວ່າຊັ້ນຊະ ຄືມີຄົນມາຕ້ອນຮັບນີ້ແຫຼະ ຄືເປັນໝູ່ບ້ານນ້ອຍໆຈັ່ງຊີ້ນະ ມາຕ້ອນຮັບ ເອົາເສື່ອເອົາຫຍັງມາປູໃຫ້ ເອົາບ່ອນຢູ່ບ່ອນນອນ ເອົາຜ້າຫົ່ມເອົາໝອນມາໃຫ້ວ່າຊັ້ນ ຄ້າຍໆຄືແບບວ່າ ຄືມີຄົນມາຕ້ອນຮັບວ່າຊັ້ນຊະ ຄືແຂກນີ້ແຫຼະ ຄືແຂກມາຢາມນີ້ ຕ້ອນຮັບ ມີຄົນເຖົ້າຄົນເດັກນ້ອຍມາຕ້ອນຮັບ ແລ້ວກະເອົາເຄື່ອງບ່ອນຢູ່ບ່ອນນອນມາໃຫ້ ໃນຄວາມຝັນລາວນະ. ລາວກະ ໃນຄວາມຝັນລາວກະ ຈັ່ງໜຶ່ງລາວກະວ່າຄືບໍ່ແມ່ນຝັນນີ້ແຫຼະ ລາວກະຈື່ຢູ່ ແຕ່ວ່າມັນເປັນອີກແບບໂລກໃໝ່ຫັ້ນນະ ລາວກະເລີຍເບິ່ງບໍ່ອອກຫັ້ນນະ. ລາວກະຮູ້ສຶກວ່າ ໂອ້ ສະບາຍເດ້ ມີຄົນມາເອົາເສື່ອເອົາໝອນມາໃຫ້ ລາວກະຮູ້ສຶກວ່ານອນໄປເຊືອບໄປໄລຍະໜຶ່ງ ມິດງຽບໆແຫຼະ ກະຄືຊິຕົກຢູ່ປະມານ ຄັນວ່າໃຫ້ເດົາເນາະ ຕາມທີ່ລາວນອນລາວເມື່ອຍນະ ກະຊິຢູ່ປະມານ 1 ໂມງ 2 ໂມງກາງຄືນນີ້ແຫຼະ ຕອນເດິກຫັ້ນນະ. ບັດນີ້ໄດ້ຍິນຄົນໂຫ່ແລ້ວບັດນີ້ ໂຫ່ແບບຊວນກັນ ໄປ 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 ວ່າຊັ້ນ ຊວນກັນໄປແບບວ່າ ຄ້າຍໆຄືຊິໄປຫາຢູ່ຫາກິນນີ້ແຫຼະ. ລາວກະຄິດວ່າ ໂອ້ ພວກນີ້ຄືແບບພາກັນໄປຫາກິນກາງຄືນບໍ ລາວກະຄິດນະ. ບໍ່ຈັກລູກເດັກເດັກແລງວ່າ ມີພານ ມີພານມາວ່າຊັ້ນ ຢູ່ທ້າຍໝູ່ບ້ານວ່າຊັ້ນຊະ ເຂົາລົມກັນຫັ້ນນະ ມີພານສອງໂຕວ່າຊັ້ນ. ລາວກະຄິດວ່າ ມັນແມ່ນພານອີ່ຫຍັງ ລາວຊິວ່າ ແຕ່ວ່າລາວກະບໍ່ຫົວຊາດອກເນາະ ເພາະວ່າລາວກະເມື່ອຍແດ່ນະ. ເຊືອບຢູ່ໄປໄລຍະໜຶ່ງ ເຂົາຫາມມາວ່າຊັ້ນ ພານສອງໂຕ ໂຕບັກໃຫຍ່ ໂຕເຖິກວ່າຊັ້ນ ໂຕຜູ້ນີ້ແຫຼະ ຫາມມາ ຫາມມາຮອດເຮືອນ ເຂົາກະແບບຮ້ອງໂຮແຊວຫັ້ນແຫຼະ ດີໃຈວ່າຊັ້ນຊະ ໄດ້ອາຫານການກິນວ່າຊັ້ນຊະ. ບັດນີ້ມາບໍ່ຈັກຮ້ອງຈັກໂຮ ເຂົາກະບໍ່ຈັກຜູ້ເຖົ້າ ລູກເດັກເດັກແດງ ເດັກເດັກເດັກນ້ອຍ ເບິດໃນໝູ່ບ້ານຫັ້ນແຫຼະ ມາແຕ່ງຢູ່ຄົວກິນວ່າຊັ້ນຊະ. ມາປີ້ງມາເຜົາໂຕພານສອງໂຕຫັ້ນ. ເຂົາກໍພາກັນກິນ ກໍສ່ຳແບບສະຫຼອງຫັ້ນແຫຼະ ເຂົາມີແນວຢູ່ແນວກິນ. ບັດນີ້ລາວສັງເກດໄປໄລຍະໜຶ່ງ ກໍເລີຍແບບເຊືອບຫຼັບໄປ ເຊືອບຫຼັບໄປ ແລ້ວກໍຮູ້ສຶກວ່າຕື່ນອີກເທື່ອໜຶ່ງ ກໍໄດ້ຍິນສຽງໄກ່ຂັນ ໄກ່ປ່ານະ ໄກ່ຂັນກໍຊິຕົກຢູ່ປະມານ 5 ໂມງ 6 ໂມງເຊົ້ານີ້ແຫຼະ ລາວຕື່ນຫັ້ນນະ ໄກ່ຂັນເອິກໆໆ ລາວກໍຕື່ນ ຕື່ນມາແລ້ວບັດນີ້ ຕື່ນມາກໍຮູ້ສຶກແບບນອນຢູ່ກາງເດີ່ນຫັ້ນແຫຼະ ກາງເດີ່ນຜີປ່າຊ້ານະ ລາວກໍຍົກມືນັ້ນແຫຼະ ຍົກມືມາ ໂອ້ ລູກຂໍຂອບມົກຂອບໃຈເດີວ່າຊັ້ນ ທີ່ໃຫ້ທີ່ພັກທີ່ເຊົາ ເພາະລາວຮູ້ສຶກວ່າລາວຫັ້ນແບບສະບາຍໂຕວ່າຊັ້ນຊະ ເຖິງວ່ານອນຢູ່ດິນຢູ່ຫຍ້າກໍຢ່າ ແຕ່ຮູ້ສຶກແບບໂຕມັນຄືນອນຢູ່ບ່ອນດີວ່າຊັ້ນຊະ ລາວກໍ ໂອ້ ຂອບອົກຂອບໃຈເດີວ່າຊັ້ນ ຍົກມືຂຶ້ນຫັ້ນແຫຼະ ລູກກໍຊິໄດ້ກັບກ່ອນວ່າຊັ້ນ ລາວກໍໄປຫາສ່ຽວຫັ້ນແຫຼະ ສອງສ່ຽວເພິ່ນຢູ່ພຸ້ນ. ພໍດີໄປຮອດຕົ້ນໄມ້ນະ ໂອ້ຍ ສ່ຽວຜູ້ທຳອິດຫັ້ນທີ່ນອນກອງຕົ້ນໄມ້ຫັ້ນນະ ຕາຍແລ້ວວ່າຊັ້ນ ເສຍຊີວິດນະ ດີ້ນຍາວອອກ ໂອ້ ເປັນຕາຢ້ານນະລາວ ລາວກໍບໍ່ຮູ້ວ່າເກີດຫຍັງຂຶ້ນເນາະ ລາວກໍຕົກໃຈແຫຼະ ໂອ້ຍ ຄືເປັນຈັ່ງຊີ້ເດ້ວ່າຊັ້ນ ລາວກໍວ່າເນາະ ລາວກໍບໍ່ຮູ້ຊິເຮັດແນວໃດ ລາວກໍວ່າຊິໄປຕາມສ່ຽວອີກຜູ້ໜຶ່ງ ຜູ້ນອນຢູ່ໃນບ້ານຮ້າງນັ້ນ ສ່ຽວຜູ້ນັ້ນກໍບໍ່ລອດຄືກັນ ບໍ່ຮູ້ວ່າເກີດຫຍັງຂຶ້ນ ລາວກໍບໍ່ຮູ້ຊິເຮັດແນວໃດເນາະ ຄັນວ່າຊິເອົາເມືອ ລາວກໍຊິເອົາເມືອບໍ່ໄດ້ ເພາະວ່າລາວຜູ້ດຽວເດ້ ສ່ຽວຫັ້ນສອງຄົນ ລາວກໍເລີຍຕັດສິນໃຈ ທັງຢ້ານທັງສັ່ນວ່າຊັ້ນຊະ ສ່ຽວສອງສ່ຽວ ສຳວ່າພາກັນມາຖິ້ມກັນວ່າຊັ້ນຊະ ລາວກໍແລ່ນເຂົ້າເມືອໝູ່ບ້ານພຸ້ນແຫຼະ ແລ່ນແທ້ແລ່ນມາຈົນບໍ່ໄດ້ພັກວ່າຊັ້ນຊະ ແລ່ນໄປຮອດພຸ້ນກໍພໍດີຕົກຢູ່ກໍ 2-3 ໂມງແລງພຸ້ນແຫຼະ ລາວອອກແຕ່ເຊົ້າເນາະ ເພາະວ່າລາວແລ່ນເດ້ ລາວກໍໄປບອກແຫຼະ ບອກອັນຊາວບ້ານໃນໝູ່ບ້ານນັ້ນນະວ່າ ໂອ້ຍ ມາຂ່າວຮ້າຍວ່າຊັ້ນ ສ່ຽວສອງສ່ຽວຫັ້ນໄດ້ເສຍຊີວິດແລ້ວວ່າຊັ້ນ ລາວກໍບໍ່ຮູ້ຊິເຮັດແນວໃດເນາະ ບໍ່ຈັກຮ້ອງຈັກໄຫ້ ກໍເລີຍວ່າເກນກັນໃນໝູ່ບ້ານຫັ້ນ ໃຫ້ໄປເອົາວ່າຊັ້ນ ໄປເອົາສົບມາເຮັດພິທີຕາມສາສະໜາ ໄປແລ້ວ ຊາວບ້ານກໍພາກັນໄປ ໄປເອົາ ພາກັນຫາມມາ ຫາມມາກໍບັດນີ້ກໍເອົາເຂົ້າບ້ານບໍ່ໄດ້ອີກບັດນີ້ ເພາະວ່າຄ້າຍໆແບບວ່າເສຍຊີວິດຈາກບ່ອນອື່ນຫັ້ນນະ ຕາມປະເພນີຄວາມເຊື່ອເພິ່ນແບບເອົາເຂົ້າໝູ່ບ້ານບໍ່ໄດ້ ກໍມາຄົບງັນຢູ່ຕີນບ້ານພີ້ແຫຼະ ຫົວນາວ່າຊັ້ນຊະ ສອງສ່ຽວກໍຄົບງັນ ບັດນີ້ມັນກໍຄ້າຍໆແບບວ່າຕາຍໂຫງແດ່ ກໍເລີຍວ່າບໍ່ໄດ້ຈູດຫັ້ນນະ ກໍເອົາໄປຝັງ ສອງສ່ຽວ ບັດນີ້ກໍເລີຍ ຄົນເຖົ້າກໍເລີຍເວົ້າວ່າ ໂອ້ຍ ນີ້ແຫຼະ ຕົວວ່າເພິ່ນເວົ້າຫັ້ນນະວ່າ ມັນຊິມີເລື່ອງເລົ່າ ເລື່ອງເລົ່າທີ່ແບບວ່າ ທີ່ຈິງແລ້ວມັນມີເລື່ອງເກີດກ່ອນຫັ້ນແລ້ວ ຄົນເຖົ້າວ່ານະ ສະໄໝກ່ອນເຂົາກໍເລົ່າສູ່ຟັງວ່າ ນີ້ແຫຼະ ເພິ່ນວ່ານອນບ້ານຮ້າງ ນອນຜີປ່າຊ້າອີ່ຫຍັງຫັ້ນນະ ຄ້າຍໆນອນຜີປ່າຊ້າ ຫຼືກໍນອນບ້ານຮ້າງວ່າຊັ້ນຊະ ເພິ່ນເວົ້າວ່າເຖິງຊິເປັນບ້ານຮ້າງອີ່ຫຍັງກໍຢ່າ ຄ້າຍໆແບບວ່າຄົນເຮົາບໍ່ໄດ້ຢູ່ ອາດຊິມີຜີມີສາງມາຢູ່ຫັ້ນນະ ຄ້າຍໆເປັນ ຄ່ຳແລງມາກໍເປັນອີກຖິ່ນໜຶ່ງຂອງເພິ່ນວ່າຊັ້ນຊະ ຄ້າຍໆແບບກ່ອນຊິເປັນບ້ານຮ້າງ ມັນບໍ່ຮູ້ວ່າເກີດຫຍັງຂຶ້ນຫັ້ນນະ ແຕ່ກ່ອນກໍອາດຊິມີຄົນເປັນຢູ່ຫັ້ນນະ ແຕ່ຫຼັງຈາກບ້ານຮ້າງແລ້ວ ມັນກໍມີຫຼາຍຢ່າງຫຼາຍແນວ ມີຜີມີສາງຢູ່ຫັ້ນ ກໍເລີຍແບບວ່າບໍ່ພໍໃຈຜູ້ໄປພັກໄປເຊົ່າຫັ້ນ ກໍເລີຍແບບຫັກຄໍເອົາຫຍັງຫັ້ນນະ ແລ້ວກໍເລີຍວ່າອີກຢ່າງ ອັນນອນຕົ້ນໄມ້ເນາະ ຕົ້ນໄມ້ກໍຄືກັນຫັ້ນແຫຼະ ມັນກໍຊິມີແບບຕົ້ນໄມ້ໃຫຍ່ໆ ກໍຊິມີຜູ້ສິ່ງລຶກລັບທີ່ເຮົາສ່ອງບໍ່ເຫັນຫັ້ນນະ ຄົນເຖົ້າເພິ່ນວ່າ ກໍເລີຍວ່າໃຫ້ເພິ່ນເຊື່ອຖືຫັ້ນນະ ຄືຜີປ່າຊ້າເນາະ ເຖິງວ່າຊິເປັນແບບວ່າບ່ອນຖິ້ມຄົນຕາຍຫຍັງ ແຕ່ວ່າມັນກະຄ້າຍໆແບບ ກະຊິເປັນອົບອຸ່ນອີກໂລກໜຶ່ງວ່າຊັ້ນຊະ ໃນຄວາມເຊື່ອຂອງເພິ່ນ ກໍເລີຍວ່າ ໂອ້ ລຸງດຳກໍເລີຍລອດມາຈາກຕອນນັ້ນ ກໍເລີຍວ່າຈື່ຄັກຈື່ແນ່ ມາເລົ່າສູ່ລູກສູ່ຫຼານຟັງວ່າຊັ້ນຊະ ເຖິງວ່າຊິເປັນຫຼາຍຍຸກຫຼາຍສະໄໝ ແຕ່ກໍຍັງເປັນເລື່ອງເລົ່າທີ່ແບບວ່າສືບສານເລົ່າຕໍ່ກັນມາເນາະ ມາຮອດນີ້ກໍຖືວ່າເລື່ອງເຮົາກໍຖືວ່າໄດ້ຈົບລົງເນາະ ເພາະວ່າອັນນີ້ກໍເປັນເລື່ອງເລົ່າ ຫຼືວ່າຕຳນານແຕ່ລະທ້ອງຖິ່ນ ບາງທ້ອງຖິ່ນກໍອາດຊິມີຄຳເຫັນແຕກຕ່າງເນາະ ຫຼືວ່າ ມີຫຍັງກໍສາມາດເສີມ ຫຼືວ່າຄອມເມັນເຮົາໄດ້ເນາະ, ເຮົາກໍພ້ອມຊິແບບວ່າ ຄ້າຍໆແບບວ່າແລກປ່ຽນຄວາມຮູ້ນຳກັນເນາະ. ຖ້າຜູ້ໃດມີເລື່ອງລາວທີ່ແບບວ່າແປກບໍ່ ຫຼອນບໍ່ ຫຍັງ ຢາກໃຫ້ເຮົາເລົ່າກ່ຽວກັບຫຍັງ ກໍສາມາດຄອມເມັນບອກ ຫຼືວ່າແລກປ່ຽນກັນໄດ້ເນາະ. ເຮົາພ້ອມທີ່ຊິເອົາເລື່ອງຫຼອນໆ ເລື່ອງໃໝ່ໆມາເລົ່າສູ່ຟັງເນາະ. ຖ້າວ່າແນວໃດມາຮອດນີ້ກໍ ແນວໃດກໍຝາກກົດໄລ ກົດຕິດຕາມ ຫຼືວ່າກົດແຊ ຄອມເມັນ ເພື່ອເປັນກຳລັງໃຈໃຫ້ເຮົາເລົ່າໃນເລື່ອງຕໍ່ໆໄປເນາະ. ຂໍຂອບໃຈຫຼາຍທີ່ຟັງແຕ່ຕົ້ນຈົນຈົບເນາະ. ຂໍຂອບໃຈ.